ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ພໍ້ກັນຕອນແລງໆ ມື້ນີ້ກໍຈະໄປນາໝີນ້ອຍພີ່ນ້ອງ ເອົາກ້ວຍໄປສົ່ງ ໄປແວະຫາຫຼິ້ນນຳເພິ່ນກ່ອນ ບໍ່ໄດ້ໄປຫຼາຍມື້ລະ ກ້ວຍໄປສົ່ງເລີຍ. ກໍຂອບຄຸນບ່າວແພນຫຼາຍໆເນາະ ຊື້ກ້ວຍຊ່ອຍ ກໍເອົາໄປຢາຍໃຫ້ຜູ້ໃດຜູ້ໃດກໍຕາມນັ້ນແຫຼະ ຕາມເວົ້າກັນ ຄຸຍກັນກັບບ່າວແພນ ໃຫ້ຜູ້ນັ້ນຜູ້ນີ້ ເພິ່ນວ່າໄປຢາຍໃຫ້ແລ້ວ ຍັງເຫຼືອແຕ່ໝີນ້ອຍ ເອົາກ້ວຍໄປສົ່ງໝີນ້ອຍກ່ອນພີ່ນ້ອງເອີຍ. ໄປ ຕາມໄປເບິ່ງ. ສົ່ງເບິດພີ່ນ້ອງເອີຍ ຫາສົ່ງກ້ວຍ ຫຼິ້ນນຳໝີນ້ອຍກ່ອນ. ຝົນກໍຊ່ວງນີ້ຄືຊິເບິດແລ້ວລະພີ່ນ້ອງເອີຍ ເບິດຝົນແລ້ວລະ. ຄັນບໍ່ມີພາຍຸເຂົ້າມາໃໝ່ ທີ່ຈິງກະລະດູນີ້ມັນກະລະດູຝົນເບິດແລ້ວເນາະ ນອກຈາກວ່າຝົນລົງລະດູຝົນເປັນພາຍຸມາ. ທີ່ຈິງມັນແຫ້ງເບິດແລ້ວ ນ້ຳຫ້ວຍນ້ຳຫຍັງມັນກະແຫ້ງເບິດແລ້ວ ຂາດວັງເບິດແລ້ວ ແຕ່ວ່າປີນີ້ນ້ຳຫ້ວຍຍັງໄຫຼຢູ່. ທາງໄປນານ້ອງໝີນ້ອຍ ໄປນາໝີນ້ອຍ ກໍໄປຫຼິ້ນນຳກ່ອນ ສົ່ງກ້ວຍ ບ່າວແພນຊື້ໃຫ້. ເຫັນເພິ່ນຫຼືບໍ່ແລ້ວ? ມື້ນັ້ນຝົນຕົກ ປ້າ ນ້ຳຫ້ວຍຫຼາຍອີ່ຫຼີເດ້ ມື້ນັ້ນຝົນຕົກນະ ພີ້ ນ້ຳຈົນເຕັມພັງ ນ້ຳຍັງໄຫຼເສີຍ. ໄຫຼເສີຍພີ່ນ້ອງ. ອາ ແມ່ເກົ້າເດ້. ຮອດນາໝີນ້ອຍລະ ໝີນ້ອຍໄປໃສຄືໃສ່ໝ້ອຍຢູ່? ເຂົ້າກໍຍັງບໍ່ທັນເອົາເຂົ້າຢູ່. ໂຕນີ້ຍັງບໍ່ຕາກໂຕນີ້. ສະບາຍດີພີ່ນ້ອງ. ຕາກແບບນີ້ເລີຍບໍ່? ແມ່ນ ຕາກ ບໍ່ຕາກເລີຍທີແລກອະ ຕາກກັນ 17 ສອບ ມາຫາຍໄດ້ຕັ້ງແຕ່ 15 ສອບປາຍໜ້ອຍໜຶ່ງ. ຄັນເຂົ້າປຽກກັບເຂົ້າແຫ້ງມັນຕ່າງກັນຫຼາຍຫຍັງວະ ໂຍບຫຼາຍ. ໂອ້ ກາງຄືນເປັນຕາເຂົາຊິມາອັນແບກແທ້ ເປັນຕາເຂົາຊິມາແບກແທ້ກາງຄືນນີ້. ມີທີມງານເຝົ້າຢູ່. ຕາກໄວ້ກໍເອົາໄປສີກິນພ້ອມແລ້ວເນາະ. ແມ່ນໆ 15 ສອບເຄິ່ງ. ຫາກຕາກລະເທື່ອໜຶ່ງບໍ່? ແມ່ນ ບໍ່ຕາກແລ້ວບໍ່ຈະໄປທະລະເມືອ. ຕາກໄວ້ນະ. ມາຫາມີວຽກຢູ່ບໍ່ ຫຼືວ່າໃດ? ບໍ່ ໝາກກ້ວຍມາໃຫ້. ຫາໝາກກ້ວຍມາໃຫ້. ບ່າວແພນຊື້ໝາກກ້ວຍໃຫ້ ກໍເລີຍເອົາມາໃຫ້. ໂອ້ ຫົວປີມາຕຳນຳ. ໂອ້ຍ ມີກິນຢູ່. ເອົາ ມີກິນຢູ່. ເຫັນວ່າມັກກິນໝາກກ້ວຍ. ເບິດໄດ້ມື້ລະເບິດໄດ້ ໂອ້ ບໍ່ໄດ້ກິນໄດ້ໝາກກ້ວຍສຸກ. ໂອ້ ບ່າວແພນຊື້ໃຫ້ກໍເລີຍ ໂອ້ຍ ຮອດໝີນ້ອຍແລ້ວ ເອົາໄປສົ່ງໝີນ້ອຍກ່ອນວ່າ. ໝີນ້ອຍກິນເສັດແຕ່ມື້ນະ ພໍ່ບໍ່ໄດ້ກິນຈັກໜ່ວຍໄດ້ມື້ນະ. ມື້ເຮົາຂາງົວເດ້. ມື້ຂາງົວເດ້. ເຮົາຂາງົວ ບໍ່ວ່າກິນກ້ວຍເສີຍເນາະ. ໝົດເລີຍ ກໍພໍກິນນຳ ມັນຂຶ້ນໜ້າກ້ອງໆ. ໂອ້ ເບັງດີນະ ຫຼຸດໆໆເນາະ. ແມ່ນ ເບັງໆ. ຈັ່ງໃດກໍຂອບຄຸນປ້າແພນຫຼາຍໆເນາະ ຊື້ກ້ວຍໃຫ້. ຂອບໃຈຫຼາຍເດີ ພໍ່ລຸງເອີຍ. ສາບກິນເອງກໍເປັນຫຍັງນີ້ ຜ່ານໆ ແລ້ວກໍທອດ ມັນກໍຄັກຄືກັນແຫຼະ. ເອົາແລ້ວ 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 ເອົາແລ້ວ. ບໍ່ໄດ້ໄປໃສບໍ່ຄຸງ? ພັກຜ່ອນ ເກັບໂຕ. ເກັບໂຕ. ທາງໃດ ທາງມອດແລ້ວ ຫຼືວ່າທາງມອດນະ ກ່ຽວເຂົ້າແລ້ວແຫຼະ. ຍັງໜ້າ ບໍ່ແມ່ນ ຍັງສອງລົດ. ເນາະ ບໍ່ໄປສ້ອມໄກບັດນີ້ ເອົາໄປສ້ອມ. ບ້ານຫົວໜ້າເບ ໄປສ້ອມ. ເອົ້າ ເຂົາເຈົ້າກໍຍັງບໍ່ທັນຮຸບບໍ່ທາງນີ້ ຍັງງົວບໍ່? ແມ່ນລະ ເຂົາງົວເຂົາ ເຂົາລຸງ. ໂອ້ ເຂົາລຸງ ໂອ້ ເຂົາຈະໄດ້ຫຼາຍນາຫວານ 120 ສອບ ນາຫວານນະ. ແມ່ນ ຫວານໃນໃສ? ຫວານລົງໄປນີ້ ເຂົາຈະຫວານຕົງລຸ່ມ. ງາມຂະໜາດຂາວໆເນາະ ເຂົາເຈົ້າຄຸມຫຍ້າຢູ່ຊະ. ຮອບແລກ ຄຸມແຕ່ຕອນນັ້ນ ວ່າແລກໆ ແລ້ວກໍຄຸມແລ້ວກໍຈົບ. ແມ່ນ. ເຮົາບໍ່ໄດ້ຄຸມຢູ່ນະ ແຖວນັ້ນ ວ່າແຕ່ບ້ານລະໝູຊະ. ໂອ້ ວ່າລະລະຫຳ ວ່າລະລະ ລະໝູ ໂອ້ ຈົນໝູຕົກກ້າ. ຄັນເຮົາຫວ່ານແຕ່ຫົວປີ ເຮົາກໍຕັດເອົາຕອນປະມານໄດ້ປະມານເດືອນໜຶ່ງ ແລ້ວເຮົາຕັດ. ນີ້ເຮົາກໍຕັດ ໂອ້ ຄັກອີ່ຫຼີຫຳ. ຕັດແລ້ວກໍຫ້ວຍ ມັນຂຶ້ນມາບັດນີ້ໃບບໍ່ມີໄດ໋ ມີແຕ່ຮວງໂລດໄດ໋. ແມ່ນ ມີແຕ່ຮວງອະ. ເອີ ຕັດເອົາຮວງມັນ. ເຂົ້າມາສັນນີ້. ແມ່ນ. ຄັກບໍ່? ໂອ້ ຄັກ ແຕ່ກີ້ບໍ່ລອງຕ້ອງແຕ່ງຫຳເບີ. ຕັດຖິ້ມແລ້ວບໍ່ວະ ຂຶ້ນບໍ່ຂຶ້ນກໍຊ່າງແລ້ວບໍ່ວະ. ບໍ່ໄດ້ ເພາະວ່າຂຶ້ນມາ ປາດໂທ້ ຕັດຖິ້ມຫຳ. ຂົນໄປໃຫ້ງົວຄວາຍກິນ ງົວກິນບໍ່ວະ. ບາດຂຶ້ນມາໃໝ່ ຫ້ວຍ ມີແຕ່ຮວງເລີຍ ໃບບໍ່ມີ ກໍງ່າຍໆອີກ. ແມ່ນ ໃບບໍ່ມີ ກ່ຽວງ່າຍ ຕັດງ່າຍອີກພ້ອມ. ເອີ ຕັດຖິ້ມແລ້ວອະ. ຂອງລາວນີ້ ຂອງສວນນີ້ໃບຫຼາຍເນາະເຮີ້ຍ. ແມ່ນ ໃບຫຼາຍ ມັນກໍ ຂອງເຂົາເຈົ້າບໍ່ໄດ້ຕອນເດ້ ເຂົາເຈົ້າບໍ່ໄດ້ຕັດໃບມັນຖິ້ມ. ບາດນີ້ຂອງອັນຜູ້ດາວຜູ້ຕອນນະ ກໍແຕກກໍໝາກເລີຍບໍ່ ໄປຕັດໄປໂງນ. ໂອ້ ເອີ ເຈົ້າຕັດຫຍ້າກໍມີຢູ່ເນາະ ເຮັດ. ຕັດຫຍ້າກໍມີ ມີຮອດສອງເຄື່ອງບໍ່ ເຄື່ອງໜຶ່ງ. ໂອ້ໂລ ດຽວຄົງສວນ. ບອກລອງຕັດເປັນ ເອີ ນາໆໆ ລູກນາໆໆ ມາຕັດນະ. ທີມງານໄດ້ໝົດ ໄປທຳງານທາງໃດ? ຍັງບໍ່ທັນໄປທຳງານເລີຍເພິ່ນນະ ຍັງຢູ່ຊື່ໆເລີຍ. ອໍ ຍັງກ່ຽວເຂົ້າຢູ່ ແຕ່ວ່າຊິໄປຂາຍໝາກໂມຄືວ່າບໍ່ ຫຼືວ່າຈັ່ງໃດ? ໂອ້ ບໍ່ທັນໄປ ເພື່ອຊິແລ້ວ ແລ້ວເຂົ້າແລ້ວນ້ຳ ໄປສົມບັກພິກມາ ວ່າແລ້ວ. ຟັງເບິ່ງ ຟັງເບິ່ງ ຈັກຊິວ່າຈັ່ງໃດບໍ່ ບາງທີກໍຊິລົງກຸງເທບບໍ່ ຫຼືຈັ່ງໃດ? ເນາະ ຄົນເຮົາມັນກະຢາກລົງກຸງເທບນຳແຫຼະ ຢູ່ບ້ານເຮົາມັນກະພໍປານນັ້ນ. ມັນບໍ່ມີແນວເຮັດ. ໂອ້ຍ ປິດກະປິດ ເອົາໄປຕຳເອົາ ໄປຕຳນີ້ແຫຼະ. ບໍ່ມີແນວເຮັດ ບ້ານເຮົານະ ພໍປານນັ້ນລະ. ໂອ້ຍ ໃຄແຕ່ວ່າເປັນຄົນໄດ້ຫາເງິນ ຄົນນະ ຄົນບໍ່ຢູ່ບ້ານດຸ ຄົນມັນຢາກຢູ່ຊື່ໆ ຄົນບໍ່ຢູ່ຊື່ ໆ ບໍ່ແມ່ນຄົນຂີ້ຄ້ານ ເວົ້າແລ້ວກໍໄດ້ ບໍ່ແມ່ນຄົນຂີ້ຄ້ານ ບໍ່ແມ່ນຄົນຂີ້ຄ້ານ. ຢາກທຳງານ. ໂອ້ຍ ໄປຫາໃສໄດ້ສ່ຳນ້ອງມອດ ຢາກໍບໍ່ສູບ ເຫຼົ້າບໍ່ກິນ. ບໍ່ແລ້ວ. ໂອ້ ເປັນຄົນຊື່ໆ ເປັນຄົນຊື່ໆ ເອີ ເປັນຄົນຊື່ໆ ຍອມຮັບເລີຍວ່າ ສະໄຕແບບບໍ່ສຸງສິງກັບໃຜໂລດນະ ສະໄຕແບບເຮົາໂລດ ບໍ່ສຸງສິງກັບໃຜຊັ້ນນະ ຢູ່ແບບ ສຸງສິງກັບໃຜເລີຍ. ຢູ່ແບບເສືອໂລດນະ ບໍ່ຫຍຸ້ງກັບໃຜ ຄະແນນຈະມັກຫຍຸ້ງກັບ ຄະແນນຈະມາຫຍຸ້ງເທົ່ານັ້ນ ຢູ່ແບບເສືອໂລດ ແຕ່ຈະມາຫຍຸ້ງໄດ້ເສືອ ມັນເຮີ້ຍ ມັນເຮັດອີ່ຫຼີເດ້ເສືອ. ຢູ່ແບບເສືອ. ເອີ ຢູ່ແບບເສືອ. ເອົາຕົວຢ່າງມາເລີຍ ຈິງໆ ຫຼານເຮົາໄດ້ຕຳ ຮະ ຕາບໍ່ ນີ້ບໍ່ເຮີ້ຍ ຕານີ້ ເປັນໃດ ປວດຫຼັງປວດແອວອີ່ຫຍັງນະ ໄຄແດ່ລະບໍ່? ໄຄຢູ່ໜ້ອຍໜຶ່ງ ວ່າຊິພາໄປເຂົ້າສະໂລບມື້ນີ້ເພິ່ນວ່າ. ອໍ ຢູ່ອັນບໍ່ມີໃຜເຝົ້າຖຽງ ໂອ້ຍ ບໍ່ມີໃຜເຝົ້າ ເຮົາບໍ່ໄດ້ຖຽງເລີຍ. ເມື່ອຍ ເມື່ອຍ ໄຂ້ບໍ່? ໂອ້ຍ ຕອນນັ້ນເດ້ ກ່ອນຊິແລ້ວ ອັນນີ້ແລ້ວເຂົ້ານະ. ສັ່ງໄດ້ມື້ ເພຍແຫຼະ ຄັນວ່າໄຂ້ເລີຍ. ໝໍນະກະຫາກັບ ໝໍຫາກັບພື້ນ. ມາຍັງວ່າຮູ້ສຶກວ່າອັນນັ້ນແນ່ ບໍ່ກິນຢາໂລດນະ. ແມ່ນແຫຼະ ໄຂ້ກັບແສບນ້ອຍໄດ້ພ້ອມ ມື້ດຽວກັນ ມື້ດຽວ ພ້ອມກັນເລີຍ. ແມ່ນ ອັນແສບນ້ອຍນັ້ນ 39 ຕວດນະ ຕວດນະ ແມ່ເດ້ຊະ ແມ່ນະ 38 ພາໄປຫາໝໍເລີຍ ປ້າລຸງ ເກໄປເບິດສອງຄົນ. ມື້ດຽວກັນ ເອົາກັນບໍ່ໄດ້ເລີຍແມ່ລູກ. ເອີ ບັດໝໍເດືອນ ແຕ່ມັນຕາຂະຍາ 60 ບາດ. ຄືວ່າແລ້ວ ໄຂ້ຄັນມັນເຂົ້າຄອບຄົວໄດ້ ມັນກໍເປັນກັນເບິດແຫຼະ ນອກຈາກວ່າເຮົາຮູ້ສຶກວ່າເຮົາບໍ່ນະ ເຮົາກິນຢາຕັນໄວ້ໂລດ ມັນກໍຊິບໍ່ແຮງປານໃດຫັ້ນນະ. ຄົນບໍ່ແພ້ຢາ ກິນຢ່າງດຽວເລີຍ ຫວັດລົງຄໍຈັ່ງຊີ້ກິນ ມັນຫາກິນແຮງເດ້. ນີ້ເຂົາເຮັດກັບໃຜຊະ ຢູ່ເທິງນີ້ ເຂົາທີ່ເຂົາປັ່ນ? ອັນນີ້ຂອງອັນນັ້ນ ຂອງອາແມ່ເກົ້າ. ລາວເຮັດກັບໃຜລາວນະ? ເຮັດກັບເວິກ. ເອົາ ເວິກ ເວິກນະບໍ່ທັນແລ້ວຊະບໍ່? ຍັງ ປັ່ນຮອບກ່ອນໄດ້ 71. ເອີ ລໍເຂົ້າ 11 ຕົວນີ້ເນາະ. ແມ່ນ ເຂົ້າ 11. ກໍໃສ່ຫຼາຍຢູ່ປີໜ້າ ເຂົາປູກກໍມີໃຫ້ຢູ່ແລ້ວ. ປີໜ້າວ່າຊິຫວ່ານໃຫ້ໃຫຍ່ ຊິຫວ່ານໃຫ້ໃຫຍ່ເອົາປີ ຢາວດອກ ນ້ຳມັນບໍ່ໄດ້ອຶດ ໃຫ້ມັນໃຫຍ່ຂຶ້ນມາ ຕຶງນ້ຳໃສ່ໂລດ ໂອ້ຍ. ແມ່ນ ນ້ຳອຶດ. ໃຫ້ໃຫຍ່ງາມ. ໄດ້ຫຼາຍກວ່າດຳ. ໂອ້ຍ ມັນງາມ ໄດ້ຫຼາຍກວ່າດຳ. ໂອ້ ບວກ ເຮົາພັດໝັ້ນໃຈແດ່ ໃຫ້ໃຫຍ່ເຮົາມັນພັດງາມແດ່ຫັ້ນນະ. ເຮົາກໍຊິອັນຕຶງໆ ຜຸຍແດ່ຈັກໜ້ອຍຫັ້ນເດ. ແມ່ນ ເຮົາກໍໃສ່ຜຸຍຊິຫຼາຍໆແດ່ ເຮົາກໍເພີ່ມຂຶ້ນກວ່າເຮົາດຳ. ກໍເບິ່ງຈັງຫວະຕອນມັນໃຫ້ມັນໄດ້ ຈັງຫວະຕອນມັນ ຕອນມັນຖືກ ຄືວ່າ ໂອ້ຍ ຕ້ອງຫ່ວງ. ໂອ້ ແມ່ນອີ່ຫຼີ ເຂົາຕອນນະ. ຄັນຕອນຖືກຈັງຫວະຖືກກັນນະ ມັນນະ ຜູ້ ວ່າກໍວ່າຊິຫວ່ານນັ້ນແຫຼະ ປີໜ້າອັນຊິກະຊິຕອນນີ້ກໍລະ ປະ ເອົາຜິດ ເອົາຜິດ ວ່າຊິຕອນ ເອົາ ໂອ້ຍ ມັນກໍຊິປ່ຽນໄປຫຼາຍ ດຳນຳແດ່ຫັ້ນແຫຼະ ເພາະວ່າ ໂອ້ຍ ດຳກໍເລັກໆ ຈັກຕາສອງຕາ ດຳກັບ ດຳກໍຊິດຳມາໜ້ອຍໜຶ່ງໄດ້ບາດນີ້. ດຳກໍລອງໜ້າແລ້ວດຳ. ແລ້ວໃບຫວານເບິດ ໃບທຽມຄັນເດ້. ເອີ ເອົາມາໃບທຽມຄັນແລ້ວ. ຄັນເປັນໄປໄດ້ ຝົນຕົກມາ ນ້ຳຊີໂຮງໆ ຊຸ່ມໆ ນະ ໄຖຫຸດຕາກດິນໂລດ ຄັນແມ່ນນະ. ເອີ ຕາກດິນ ລົງໄປໄຖມື້ນະ ປູດ ໄຖກົບເຟືອງໄວ້ນະ ອູ້ ສອງໄຮ່ຕົວນັ້ນ ປ້າດ ຕົວຫຍ້າປານນະເບິ່ງ ບໍ່ໄດ້ ເຈົ້າຕ້ອງເອົາໄຖແບບນັ້ນເດ້. ເຄີຍເຫັນບໍ່ ໄຖແບບໄຖອັນຄວາຍລຸ້ນເກົ່ານະ? ເອີ ຂອງພໍ່ຕັກແສນ ລຸ້ນໃຫຍ່ໆ ໂຕນັ້ນນະ ບໍ່ໄດ້ຢ້ານ. ໄຖກົບເຟືອງໃສ່ໂຕນັ້ນ ໂຕນີ້ບໍ່ຜ່ານບໍ່ລອດ ຢ່າໄປໃຊ້ຜ່ານນີ້. ແມ່ນ ໃຊ້ໄຖກົບເຟືອງ ເຂົາເຈົ້າໃຊ້ໄຖໂຕນັ້ນ. ໄຖລຸ້ນໄຖຄວາຍລຸ້ນເກົ່າ ແຕ່ວ່າເຂົາເຮັດໃສ່ໄຖລົດໄຖນະ. ແມ່ນ ເຂົາເຈົ້າເອົາ ເຂົາເຈົ້າເຮັດແບບ ບໍ່ໄດ້ຢ້ານ ມັນຂອງມັນສ່ວນຢູ່ພື້ນພຸ້ນ. ເອີ ໂອ້ ຂາວດີເຮົານະ. ໂອ້ຍ ບຸ້ມໆໆ ໂລດເລີຍ. ແມ່ນໆໆ ກໍໄຖງ່າຍວ່າ ງ່າຍ ສະບາຍໆ. ໂອ້ຍ ງ່າຍທີ່ສຸດ. ຢືມພໍ່ຕັກແຕນ. ຢືມແລ້ວກໍມາໄຖເບິ່ງ. ຢາກໄຖຮ່ອງນ້ຳນະ ວ່າໄຖຮ່ອງນ້ຳ ໄຖຄວາຍ ອັນນັ້ນແລ້ວເດ້ເນາະ. ກະນັ້ນ ເຮົາກໍໄຖເອົາຫ້າມເອົາກໍໄດ້ ພໍປົກຕໍ່ເຟືອງເນາະ ເຮົາກໍຢຽບຂີ່ໆໆ ໄປໂລດ. ເອີ ເຮົາກໍບໍ່ຈຳເປັນຕ້ອງໄຖວ່າ ເອີ ໃຫ້ມັນອັນນັ້ນໂລດເນາະ ເຮົາກໍຂີ່ຢຽບໄປ ວ່າໄປໄຖອັນຢຽບຄອງ ຢຽບຄອງ ມັນກໍບໍ່ໄດ້ຈັກເທື່ອແຫຼະ. ເຮົາກໍຢຽບເພື່ອຫ້າມໆ ພໍໃຫ້ອັນມັນຖົມເຟືອງຫັ້ນເດ້. ຊິກຳລັງເລີ່ມປົ່ງອີກ. ຜົນດີຫຳ ຄັນຜົນບໍ່ດີນີ້ເບິດ ງວດແລ້ວ ມັນຜົນດີເດ້ນີ້ນະ. ໜ້າໃຫຍ່ກໍປູ້ນ້ຳ ນ້ຳເປັນແມ່ວ່າ. ແມ່ນອີ່ຫຼີ ຄັນແມ່ນໄຖອັນເອົາໄວ້ກໍຊິຄັກຢູ່. ໄຖກົບເຟືອງ ກົບເຟືອງ ຫາກບໍ່ມີອັນພານທີ່ເຮົາເວົ້ານະ. ໂອ້ຍ ພານອັນນີ້ບໍ່ໄຫວເດີ ແມ່ນໆ ຈະໄປເຮັດແທ້ ໆ ມັນຊິງມັນງັດ ໂອ້ຍ ລົດຜູ້ທີ່ຊິຕາຍ ລົດກໍຢາກຕາຍເພາະລົດ ຕຸບໆໆໆ ແລ້ວ ໂອ້ຍ ລົດແຮງບໍ່ແຮງແກ່ເຂົາເນາະ ສ່ວນລົດບໍ່ໄດ້ແກ່ ບໍ່ໄດ້ແຄດນະຫຳ. ເອີ ອັນນີ້ແຄດ ອັນນີ້ແຄດ ໂອ້ຍ ມັນໜັກສ່ຳໃດເຈົ້າວະ. ເອີ ແພ້ລົດແທ້ ແມ່ນລີນກໍແຄດນະ. ໂອ້ ວ່າກໍລອງເບິ່ງວ່າ ມັນບໍ່ງາມນະ ສອງໄຮ່ນະ ເອົາຫົວຂໍ້ໄດ້ຫຳ.